ມື້ນີ້ກໍຖ່າຍຄ່ຳພີ່ນ້ອງ. ເອີ ເຮີ້ຍ ຢ່າປາກເດີ ເຮີ້ຍ ຢ່າປາກ ຢ່າປາກ. ຖ້າເບິ່ງເຮົາກໍໄດ້ເຮັດຫຍັງ. ໃຄອະ? ຊ່າງ ສະບາຍດີເດີ. ໂອ້ ມາຄ່ຳຄືນພີ່ນ້ອງເອີຍ. ເຮັດຫຍັງຢູ່ນີ້? ໂອ້ ກິນເຂົ້າ. ໂດຍ ເຮັດຫຍັງກິນເຂົ້ານີ້? ນີ້ ບໍ່ໄດ້ມາມັນມື້ມັນຄືນມັນເວັນ. ຕື່ນບໍ່? ໂອ້ ສະບາຍດີ. ຕະຫຼາດບໍ່ດີພໍ. ແຕ່ວ່າປະຕູນີ້ມີແລ້ວຕິ ບ່າວທູນ? ປະຕູນີ້ງົບນີ້ມີແລ້ວ ແຕ່ວ່າ ແຕ່ວ່າທັນຊື້ມາ. ແມ່ນ ເພາະວ່າເຮົາສັ່ງນຳພີ່ນ້ອງອ້າຍແດງ ເພາະວ່າລາຄາມັນຖືກແດ່ ກໍເລີຍສັ່ງນຳເພິ່ນ. ນັບແຕ່ປະຕູ ນັບແຕ່ຫ້ອງກົບຫຍັງນຳເພິ່ນເບິດເລີຍ. ນຳເພິ່ນເບິດເລີຍ. ແມ່ນ ນີ້ກໍຍັງລໍຖ້າເພິ່ນເຮັດໃຫ້ມັນແລ້ວ ແລ້ວກໍມາສົ່ງບາດດຽວເລີຍ. ອໍ ກໍຖືວ່າໄວເຕີບ ບໍ່ຮອດ 2 ທິດ ເຮັດນີ້. ອໍ ຊ່າງຕູນ ຊ່າງຕູນແທກເອງບໍ່ນີ້? 78. ໂດດ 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 ເອົາເຮັດ ເອົາ ແລງກໍເຮັດພີ່ນ້ອງເອີຍ ຄ່ຳຄືນກໍເຮັດ ບໍ່ຢູ່ບໍ່ນອນ ເອົາເຮັດບາດ. ສະບາຍດີເດີນະບ່າວ. ສະບາຍດີລະ. ສະບາຍດີ. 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 ມານີ້ເລີຍເນາະ ມານີ້ເລີຍ. ແຮງບໍ່? ໂດຍ ສະບາຍດີນະບ່າວ. ໄປຄັບ ຂຶ້ນໄປໄດ້ເລີຍ. ມາຊັ້ນ ມາ ມາ. ເອີ ລະບ່າວວ່າຊິໄປຫຼິ້ນນຳຢູ່ ກໍດີແລ້ວຊັ້ນ ບໍ່ໄດ້ໄປ. ເອີ ມາພີ້ກໍໄດ້ ມາ. ກ້ອງມັນບໍ່ເຫັນ. ມາຮອດນີ້ເລີຍບາດນີ້ນີ້. ເອີ ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ. ເອີ ເປັນຈັ່ງໃດຄືມາຮອດພີ້? ຮະ ນ້ຳກະເດີຍ. ພີ່ນ້ອງເອີຍ ມື້ນີ້ທາງທີມງານເຮົາກໍມາຢູ່ທີ່ບ້ານນ້ອງບອງ ແລ້ວກໍນ້ອງກະເດີຍເນາະ ພີ່ນ້ອງເນາະ. ທາງບ່າວຕຽງເພິ່ນໄປຖ່າຍນ້ອງບອງກ່ອນ ພີ່ນ້ອງເອີຍ. ທາງບ່າວໂກເອງກະຊິໄປຖ່າຍນ້ອງກະເດີຍເນາະ ພີ່ນ້ອງເນາະ ກັບບ່າວຕູນ ພີ່ນ້ອງເອີຍເນາະ. ກ່ອນອື່ນກະກາບສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກະອີກແຕ່ທີມງານເຮົາກໍເລີຍມາຄ່ຳແດ່ຈັກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກໍພາທາງບ່າວຕຽງເພິ່ນໄປຫານ້ອງເດີມ ແລ້ວກະນ້ອງສາລີ ພີ່ນ້ອງເນາະ ຢູ່ທີ່ໝູ່ບ້ານທົ່ງຫວາຍ ພີ່ນ້ອງເອີຍເນາະ. ແລ້ວກະສຸດທ້າຍທ້າຍສຸດກໍແມ່ນວ່າຢູ່ທີ່ບ້ານນ້ອງບອງນັ້ນເອງ ພີ່ນ້ອງເອີຍ ຫຼືວ່າບ້ານນ້ອງກະເດີຍນັ້ນເອງ ພີ່ນ້ອງເອີຍ ບ້ານດຽວກັນນັ້ນແຫຼະ ພີ່ນ້ອງເອີຍເນາະ. ທາງທີມງານເຮົາກໍເລີຍຖ່າຍຄລິບຄ່ຳ ພີ່ນ້ອງເອີຍເນາະ. ດຽວຕອນນີ້ບ່າວໂກກໍຊິໄປຖ່າຍນ້ອງກະເດີຍ ພີ່ນ້ອງເອີຍ ບັນຍາກາດຍາມແລງ ພີ່ນ້ອງເອີຍເນາະ ກາງຄ່ຳກາງຄືນ ເພາະວ່າເປັນ EP ແລກ ພີ່ນ້ອງເອີຍ ທີ່ບ່າວຕຽງເພິ່ນມາ ແລ້ວກະຖ່າຍຕອນກາງຄືນ ພີ່ນ້ອງເອີຍ. ແຕ່ກ່ອນບ່າວໂກກໍເຄີຍຖ່າຍ ມີແຕ່ກາງເວັນເນາະ ພີ່ນ້ອງເນາະ. ມື້ນີ້ກໍມາກັບບ່າວຕູນ ຈັກໄປໃສແຫຼະ ຕູນ ຕູນ. ໂຕ ໄປບ້ານນ້ອງກະເດີຍກ່ອນ ຫ້ວຍ ຕູນ. ໂອ້ຍ ພາຕູນໄປເຍືອງ ເຍືອງທາງ ພີ່ນ້ອງເອີຍ. ສະບາຍດີກ້ອງແດ່. ສະບາຍດີເດີ. ນີ້ບ່າວຕູນຄົນຫຼໍ່ ພີ່ນ້ອງເອີຍ. ມາຄ່ຳ ພີ່ນ້ອງເອີຍ ມາຄ່ຳເນາະ. ມາຄ່ຳ ໄປພາບ່າວຕຽງພາທົວນີ້ແຫຼະ ເລາະຖ່າຍຢ້ຽມຢາມນ້ອງນຸ່ງ. ແມ່ນ ຜູ້ທີ່ເພິ່ນສ້າງມາເນາະ. ແມ່ນ ແມ່ນບໍ່? ຜູ້ທີ່ເພິ່ນສ້າງມາ ເລີ່ມຈາກແຕ່ນ້ອງເດີມພຸ້ນແຫຼະ ພີ່ນ້ອງເອີຍ. ແມ່ນ ນ້ອງເດີມ ແລ້ວກໍນ້ອງສາລີ ພີ່ນ້ອງເອີຍ ແລ້ວກໍຫຼາຍໆຄົນ ພີ່ນ້ອງເອີຍ ທີ່ເພິ່ນຖ່າຍ ພີ່ນ້ອງເອີຍເນາະ. ຫຼືວ່າທາງທີມງານເພິ່ນກໍຖ່າຍຄືກັນ ພີ່ນ້ອງ ທາງທີມງານລາວໃຕ້ ພີ່ນ້ອງເອີຍ. ແມ່ນເນາະ. ແຕ່ຕອນນີ້ບ່າວໂກກັບບ່າວຕູນຊິໄປຫານ້ອງກະເດີຍພີ່ນ້ອງເອີຍ ໄປອັບເດດຂ່າວສານເນາະ ວ່າເພິ່ນເຮັດຮອດໃສແລ້ວ ເຮືອນຊານບ້ານຊ່ອງ ຊິແລ້ວລະບໍ່ ກໍຊິມາອັບເດດໃຫ້ພີ່ນ້ອງເພິ່ນໄດ້ເບິ່ງນຳພີ່ນ້ອງເນາະ. ແລ້ວກໍອີກຢ່າງ ເປັນໃນຮອບຫຼາຍເດືອນວ່າຊັ້ນຊະເນາະ ໃນຮອບຫຼາຍເດືອນທີ່ວ່າບ່າວໂກເອງໄດ້ຖ່າຍຄລິບກາງຄືນພີ່ນ້ອງເອີຍເນາະ. ບ່າວຕູນກໍຄືກັນພີ່ນ້ອງເອີຍ ເພາະວ່າພາບ່າວຕຽງເພິ່ນໄປຖ່າຍແຕ່ລະເຂດແຕ່ລະເຂດ ກໍເລີຍທີມງານເຮົາກໍໄດ້ເດີນທາງຄ່ຳພີ່ນ້ອງ ກໍເລີຍຖ່າຍຄ່ຳໃຫ້ພໍ່ແມ່ພີ່ນ້ອງເດີພີ່ນ້ອງເອີຍ. ໄປ ບ່າວຕູນ ໄປ ຍ່າງໄປພີ່ນ້ອງເອີຍ ນຳໜ້າເນາະພີ່ນ້ອງເນາະ. ໄປຫານ້ອງກະເດີຍເລີຍພີ່ນ້ອງເອີຍ ວ່າເພິ່ນເຮັດຮອດໃສແລ້ວ ເຮືອນຊານບ້ານຊ່ອງຂອງເພິ່ນ. ໂຕ ພີ່ ແຕ່ວ່າທາງບ່າວຕຽງເພິ່ນຍັງຖ່າຍນ້ອງບອງຢູ່ ກະຮອບ ຫຼັງຈາກທີ່ນ້ອງບອງເພິ່ນຂຶ້ນເຮືອນຂຶ້ນຊານ ກະທີມງານເຮົາກໍມາອັບເດດຫ້ອງນ້ຳເນາະພີ່ນ້ອງເນາະ ແລະທາງບ່າວຕຽງເອງເພິ່ນກໍໄດ້ກັບແລ້ວ. ຊິມີຂ່າວດີຈັ່ງໃດກໍໄປເບິ່ງນຳກັນພີ່ນ້ອງເອີຍເນາະ. ປາດໂທ້ ມີຫຼາຍເສັ້ນທາງ. ເຂົາວ່າຮັກບ່າວຕູນ ຮັກບ່າວຕູນເດີ. ໂອ້ ຜູ້ສາວບ່າວຕູນຫຼາຍເດີ. ໂອ້ FC ວ່າທຳມະນູລະ ເຮັດເຮືອນນີ້ ເບິດບ້ານເຂົາກໍຮູ້ລະ. ແມ່ນບໍ່? ບໍ່ແມ່ນນະ ຄິດຮອດເດ້ບ່າວຕູນ. ບໍ່ເຄີຍເລາະ ບໍ່ເຄີຍຫຼິ້ນ ກໍຊິມີຜູ້ສາວໄດ້ຈັ່ງໃດພີ່ນ້ອງເອີຍ. ວ່າຊັ້ນນະ ບໍ່ມີເວລາຫຼິ້ນຊັ້ນນະ. ເຮີ້ຍ ມື້ນີ້ກໍຖ່າຍຄ່ຳພີ່ນ້ອງ. ເຮີ້ຍ ຢ່າປາກເລີຍ ເຮີ້ຍ ຢ່າປາກ ຢ່າປາກ. ຖ້າເບິ່ງເຮົາກໍໄດ້ເຮັດຫຍັງ. ໃຄອະ? ຊ່າງ ສະບາຍດີເດີ. ໂອ້ ມາຄ່ຳຄືນພີ່ນ້ອງເອີຍ. ເຮັດຫຍັງຢູ່ນີ້? ໂອ້ ກິນເຂົ້າ. ໂດຍ ເຮັດຫຍັງກິນເຂົ້ານີ້? ນີ້ ບໍ່ໄດ້ມາເບິດມື້ເບິດຄືນ ມັນເວັນ. ຕື່ນບໍ່? ໂອ້ ສະບາຍດີເດີ ນ້ອງທິບພະຈັນເດ້ນີ້. ແມ່ນບໍ່? ແມ່ນ. ໃຊ່. ກຳລັງກິນເຂົ້າບໍ່? ບໍ່ໄດ້ໃຫ້ມື້ນັ້ນ ບໍ່ໄດ້ໃຫ້. ເພິ່ນເດ້ໃຫ້ ມາຈັບເດັກນ້ອຍມື້ນີ້ນະ. ເຮັດອີຫຍັງນີ້? ເຮັດຫຍັງ? ກຳລັງຊິກິນເຂົ້າ. ແມ່ນມາລົບກວນນ້ອງເພິ່ນບໍ່? ນະ ເຮົາກະ ຕິດໄມ້ໃນບາດນີ້. ນີ້ນະ. ພໍ່ ມີຄົນໂທ. ໂທລະສັບພໍ່ບໍ່? ໃຫ້ໃຊ້ວ່າຢູ່ເທິງ ເອົາເທິງເຮືອນນີ້ກໍໄດ້ໄປ ມັນຈະໄດ້ເຫັນຮຸ່ງແດ່. ໄປ ມາ ນ້ອງທິບພະຈັນ ກິນເຂົ້າກິນນ້ຳແລ້ວ ໄປ ບໍ່? ຂຶ້ນເທິງເຮືອນນີ້ກໍໄດ້ໄປ ຖ່າຍຢູ່ເຮືອນນີ້ກໍໄດ້. ຍັງບໍ່ໄດ້ກິນ. ນັ່ງ ຖ່າຍຫຍັງນີ້ ໄປພຸ້ນ ເຮືອນຫຼັງໃໝ່ເລີຍ. ເຮືອນຫຼັງ ໃໝ່ບໍ່? ແມ່ນ. ບໍ່ມີໄຟ ອັບເດດເບິ່ງເລີຍ. ເຮີ້ຍ ມາໃສ່ນີ້ໄຟນີ້. ໄປ ໄປເບິ່ງເຮືອນຫຼັງໃໝ່ເລີຍ. ໄປເບິ່ງເຮືອນຫຼັງໃໝ່ເລີຍ. ມື້ນີ້ຊ່າງເພິ່ນອັບເດດຫຍັງ? ຊ່າງເພິ່ນເຮັດຫຍັງແດ່? ເພາະວ່າບ່າວຕູນກໍບໍ່ໄດ້ມາອັບເດດມື້ນີ້ພີ່ນ້ອງເອີຍ. ບໍ່ມີໃຜມາອັບເດດເລີຍ ເບິດມື້ພີ່ນ້ອງເອີຍ. ບໍ່ຮູ້ວ່າທາງຊ່າງເພິ່ນເຮັດຮອດໃສແລ້ວ. ປາດໂທ້ ໂອ້ ຄັນໄດຮຽບຮ້ອຍ ຮຽບຮ້ອຍເນາະ ຄັນໄດເນາະ. ນີ້ ແລ້ວລະເດ້ ຍັງແຕ່ຕິດປະຕູ. ຮະ ສະບາຍດີຜູ້ໃຫຍ່ເພິ່ນກ່ອນ. ສະບາຍດີຜູ້ໃຫຍ່ ເພິ່ນ. ສະບາຍດີນະບ່າວໂກ. ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນເດີ. ໂທ້ ເຮືອນໃໝ່ຮຽບຮ້ອຍພີ່ນ້ອງເອີຍ. ສະບາຍດີນະບ່າວຕູນ. ໂດຍ ສະບາຍດີ. ໂອ້ ເອົາເກີບຂຶ້ນເລີຍບໍ່ເຮີ້ຍ ບໍ່ເປື້ອນບໍ່ເຮີ້ຍ. ດຽວມື້ອື່ນຕອນເຊົ້າບ່າວຕູນຊິມາອັບເດດເບິ່ງ. ອໍ ມື້ນີ້ມາທ່ຽວຄ່ຳພີ່ນ້ອງເອີຍ. ທາງທີມງານເຮົາກະໄປຖ່າຍນ້ອງສາລີ ພີ່ມາຢູ່ນີ້ເນາະ ນີ້ ມັນຢູ່ບ່ອນນີ້. ໂຕ ກະຮຽບຮ້ອຍເນາະ ຊ່າງເພິ່ນເຮັດບໍ່ ຮຽບຮ້ອຍບໍ່? ໂດຍ ຍັງແຕ່ຕິດປະຕູ ບານປະຕູ. ຍັງແຕ່ບານປະຕູ ນີ້ ຮຽບຮ້ອຍເບິດ. ເຂົ້າໄປໃນເບິ່ງນີ້. ຂົ້າໄປເລີຍ. ວ້າວ ຊ່າງເພິ່ນວ່າຊິມາບໍ່ມື້ອື່ນ? ມາ. ຊິໄດ້ມາຖາມວ່າຊິເຮັດຫຍັງຕໍ່. ວ່າບ້ານນີ້ກໍຍັງຄາຢູ່ ແຕ່ວ່າເພິ່ນແອ້ມນີ້ລຽບຮ້ອຍເບິດແລ້ວເນາະ. ລຽບຮ້ອຍ ຍັງແຕ່ປິດບານປະຕູ ແຕ່ວ່າ ຍັງແຕ່ ຄັນຕີເປີເຊັນກໍ 90. ທາສີເດ້ເຮີ້ຍ. ທາສີ. ຍັງນີ້ ສີຍັງໄປຊື້ ປະຕູບັງຢ້ຽມ ສີສະເລັກກັບສີຟ້າ. ສີຫຍັງ? ສີສະເລັກກັບສີຟ້າ. ຊິໃສ່ສີຟ້າບໍ່? ລູກຕິ່ງຫັ້ນນະ. ໄອ້ລູກຕິ່ງໃສ່ສີສະເລັກ ຂອບນີ້ໃສ່ສີຟ້າ. ອໍ ຂອບປະຕູນີ້. ໂດຍ ແມ່ນລະ. ອໍ ແຕ່ວ່າເພິ່ນແອ້ມລຽບຮ້ອຍບໍ່? ລຽບຮ້ອຍ. ນ້ອງກະເດີມ ນ້ອງກະເດີຍ. ແລ້ວ ແລ້ວ ເພິ່ນແອ້ມເນາະ. ໂດຍ. ປາດໂທ້ ກຽມເສັດແລ້ວເຈົ້າ ຄືນ້ອງ ເສັດຢູ່ ແຕ່ວ່າຝົນຕົກມັນກະຕິດອີກ. ໃຫ້ລາວເສັດເອົາ ຄ່ອຍເສັດ. ງາມເດ້. ຖ້າມີນ້ຳແຫ້ງສີດໃສ່ໂລດ ສະບາຍກວ່າ. ໂດຍ ໃຫ້ກັນຕອກ ຊິບໍ່ໄດ້ຂຶ້ນພ້ອມກັນບໍ່ເນາະ ກັບນ້ອງບອງເນາະ? ບໍ່ໄດ້ ຕ່າງ ຕ່າງ. ບໍ່ໄດ້ບໍ່? ນ້ອງບອງກໍໄວ້ນີ້ແຫຼະ ຈະຂຶ້ນ ນ້ອງກະເດີຍຍັງຊິເຮັດເຮືອນຄົວອີກ. ໂອ້ ເບິ່ງຕົວຈິງວ່າມີງົບຫຼືບໍ່. ນ້ອງກະເດີຍຍັງຊິຕໍ່ເຮືອນຄົວອີກ. ຖ້າມີກະເຮັດເລີຍ ຖ້າບໍ່ມີກະແລ້ວແຕ່ເບິ່ງວ່າຄວາມຈິງວ່າໄມ້ຍັງເຫຼືອເທົ່າໃດເທົ່າໃດ. ຍັງມີເຫຼືອຢູ່ບໍ່ໄມ້ເນາະ? ຈັກ. ໄມ້ເຊລາ. ເຫັນແຕ່ໄມ້ແປ້ນ ເຫັນແຕ່ໄມ້ແປ້ນລາວເລີຍ. ບໍ່ເຫຼືອເລີຍ. ໂດຍ ຍັງແຕ່ອັນດຽວ ຍັງແຜ່ນດຽວ. ຍັງແຜ່ນດຽວ. ໂດຍ. ໂຢ ປານນັ້ນວ່າ ທາງແມ່ແດງວ່າປະມານເຫຼືອຈັກຕັບ? ໂຢ ບໍ່ເກີນສອງ. ບໍ່ ແຕ່ວ່າບໍ່ເຫຼືອ. ອັນນີ້ຄົບເລີຍຊັ້ນ. ຄົບເລີຍ ໄມ້ເຊລາກໍບໍ່ດີພໍ. ແຕ່ວ່າປະຕູນີ້ມີແລ້ວຕິ ບ່າວທູນ? ປະຕູນີ້ງົບນີ້ມີແລ້ວ ແຕ່ວ່າ ແຕ່ວ່າທັນຊື້ມາ. ແມ່ນ ເພາະວ່າເຮົາສັ່ງນຳພີ່ນ້ອງອ້າຍແດງ ເພາະວ່າລາຄາມັນຖືກແດ່ ກໍເລີຍສັ່ງນຳເພິ່ນ. ນັບແຕ່ປະຕູ ນັບແຕ່ຫ້ອງຄົວ ນຳເພິ່ນເບິດເລີຍ. ນຳເພິ່ນເບິດເລີຍ. ແມ່ນ ນີ້ກໍຍັງລໍຖ້າເພິ່ນເຮັດໃຫ້ມັນແລ້ວ ແລ້ວກໍມາສົ່ງບາດດຽວເລີຍ. ອໍ ກໍຖືວ່າໄວເຕີບ ບໍ່ຮອດ 2 ທິດ ເຮັດນີ້. ມື້ນີ້ວັນທີຫຍັງມື້ນີ້? ທີ 13. 13 ບໍ່ນີ້ ເລີ່ມເຮັດວັນທີ 1. ແມ່ນ 10 ປາຍມື້. 10 ປາຍມື້ 13 ມື້. ບໍ່ຮອດ ແນວຄະລຳລະໄດ້ສອງມື້. ແມ່ນ ສອງມື້ ກໍ ສອງມື້ 11 ມື້ 11 11 ມື້. ແຕ່ວ່າໜ້າຈະແລ້ວຢູ່ 15 16 ມື້ນີ້ໄປ ວ່າບໍ່? ໂດຍ. ກໍຖືໄວເຕີບເດ້ລະເຮັດນີ້. ແຕ່ວ່າແບບເລັວເລີຍນະ ລະເຮັດສີ່ຄົນເນາະ ແມ່ນບໍ່? ສີ່ຄົນນັ້ນແຫຼະ. ສີ່ຄົນລາວເຮັດ ຊ່າງເພິ່ນ ແຕ່ເຮືອນນ້ອງເດີມມັນສາມເນາະ ເຂດແລກເລີຍ ເຮືອນນ້ອງເດີມມັນລະເຮັດຫັ້ນ. ອັນນີ້ເປັນເຂດທີສາມ ທີ ອັນນີ້ສີ່ຄົນນີ້. ນີ້ສີ່ຄົນ ກໍຖືວ່າໄວໄດ໋ ຊ່ຳນີ້. ໄວ ຖ້າລູກທີມແບບວ່າ ເອີ້ນວ່າລູກທີມ ຟັງຄວາມຂະໜາດ ບໍ່ໄດ້ໃຊ້ງ່າຍ. ໄວ ອັນນັ້ນບໍ່? ແມ່ນ. ກໍຖືວ່າໄວເຕີບພີ່ນ້ອງເອີຍ ລາວເຮັດນີ້ປະມານ 15 16 ມື້ນີ້ແຫຼະໄປ ລຽບຮ້ອຍເບິດເລີຍ. ນີ້ກໍລາວອັນນີ້ລຽບຮ້ອຍເດ້ນີ້. ວ້າວ ແຕ່ກໍບໍ່ເປື້ອນປານໃດເດ້ເຮີ້ຍ. ເພາະວ່າຊ່າງເພິ່ນເຮັດໄປນຳ ເຊັດໄປນຳນັ້ນເດ້. ແມ່ນບໍ່? ເພິ່ນເຊັດໄປນຳບໍ່? ໂດຍ. ອໍ ແຕ່ມັນຝົນຕົກ ມັນກໍສະຂຶ້ນອີກ. ກໍຖືວ່າລາວກໍອັນນີ້ໃຫ້ແດ່ເນາະ ລາວເຊັດໃຫ້ນຳເນາະ. ໂດຍ. ດີແລ້ວຊັ້ນນະ ຄັນລາວເຊັດໃຫ້ນຳ ທາງຊ່າງເພິ່ນເຊັດໃຫ້ນຳ ດີຢ່າງໜຶ່ງພີ່ນ້ອງເນາະ. ທາງຊ່າງແດງເປັນຊ່າງປະຈຳທີມງານລາວໃຕ້ເລີຍພີ່ນ້ອງເອີຍ. ປາດ ນີ້ນ້ອງກະເດີຍເນາະ ຫ້ອງນ້ອງກະເດີຍນັ້ນນີ້ເນາະ. ໂດຍ. ງາມເລີຍ ແລ້ວຕອກຕະປູຂ້າງໃນ ຈັກປ່ອງເລີຍ ປ່ອງຢ້ຽມນີ້ທັງໝົດ? ຫົກ ສ່ຳນ້ອງສາລີ. ຮະ? ຫົກ. ຫົກປ່ອງ. ແມ່ນ ສ່ຳນ້ອງສາລີເລີຍ. ສາລີກໍຫົກ. ສາລີຫົກ. ລູກຕິ່ງນັ້ນພໍ ມື້ນີ້ບໍ່ລະໃສ່ລູກຕິ່ງນ້ອງກະເດີຍ? ລູກຕິ່ງນີ້ນ້ອງບອງໄດ້ເອົາມາໃຫ້ຢູ່ບໍ່? ໄດ້. ຄົບຢູ່ບໍ່ລູກຕິ່ງ? ໂອ້ຍ ຍັງເຫຼືອໜຶ່ງ. ມື້ນີ້ບໍ່ລະຕີລູກຕິ່ງນີ້? ມື້ນີ້ບໍ່? ໂດຍ. ມື້ນີ້ລະເຮັດຫຍັງແດ່ມື້ນີ້? ຊ່າງ ມື້ນີ້ແອ້ມ ແອ້ມ ແອ້ມ ແລ້ວເຮັດ ຕິດລູກຕິ່ງ ແລ້ວກໍໃສ່ອັນ ອໍ ຍັງ ມື້ອື່ນນີ້ກໍຍັງ ຫຍັງ? ໂອ້ ແທ້ໆ ແດງມັນໂທມານີ້ ຊິແມ່ນລູກນີ້ແລ້ວບໍ່ພໍ ເສັ້ນ ໃຫ້ເສັ້ນບໍ່ພໍ ນີ້ເຫັນບໍ່ ຍັງບໍ່ທັນໃສ່ ແມ່ນຫັ້ນນະ ເບິ່ງນະ ນີ້ໃສ່ແລ້ວ ແຕ່ທັນຕອກລະ ຢ້ານວ່າມັນຕົກກໍເອົາອອກຄືນອີກ. ອໍ. ໂດຍ. ກໍມີຢູ່ແຕ່ບໍ່ພໍຢູ່ນີ້ ເສັ້ນນີ້ແຫຼະບໍ່ພໍ ນີ້ ເສັ້ນນີ້ແຫຼະ ບໍ່ພໍ ມີຢູ່ລຸ່ມຫັ້ນ ຍັງມີຢູ່ ດຽວມື້ອື່ນຊິ ເດ້ ມາອັບເດດ ຊິເບິ່ງວ່າໄມ້ມີຫຍັງແດ່ ມີຫຍັງເຫຼືອຢູ່. ແຕ່ວ່າເຮືອນໃໝ່ລາວກໍຮຽບຮ້ອຍພີ່ນ້ອງເອີຍ ກໍວ່າຮ້ອຍ ແຕ່ບໍ່ຮ້ອຍເບິດດອກ ຍັງຢູ່ ຍັງມີຫຼາຍຂັ້ນຕອນອີກ ທາສີ ກໍທີມງານນັ້ນແຫຼະມາທາສີ. ອັນນີ້ກໍຍັງ ແອບແມ່ນບໍ່ຫັ້ນ? ແອບຕົວະ ແມ່ນບໍ່? ເອີ ແອບມັນຊິບໍ່ມ້າງອັນນັ້ນບໍ່? ຮະ? ບໍ່ດອກ ບໍ່ໄດ້ຕິດດອກ ບໍ່ຖືກນັ້ນ. ກັນໜາວເດ້. ກໍຖືວ່າໄວເດ້ລະເຮັດນີ້ ບໍ່ຕູນວ່າໄວບໍ່? ໄວ ແຕ່ວ່າເຮືອນແບບວ່າຊົງແບບລາວເຄີຍເຮັດໄປໄດ້ແບບນີ້ ລາວກໍຮູ້ວ່າ ເຮັດຕົວໃດຕົວໃດ ຫຍັງກ່ອນນະ. ແບບເລັວເລີຍນະ ລາວເຮັດບັດນີ້ ປຸບປັບເລີຍ ປຸບປັບປຸບປັບ ສີ່ຄົນ. ນີ້ຫ້ອງຮັບແຂກເນາະ ຕອນນັ້ນເນາະ. ໂດຍ. ຫ້ອງຮັບແຂກເບື້ອງນັ້ນ ມື້ນີ້ກໍໄດ້ ນີ້ນ້ອງກໍໄດ້ນອນກັບໃຜບັດນີ້? ຜູ້ດຽວ ຜູ້ດຽວ. ໂດຍ. ນ້ອງຈະມີແຕ່ວ່າ ມີແຕ່ ມີຄົນໜຶ່ງຫຼືສອງ? ສອງ ສອງຄົນ. ໂດຍ. ເນາະ ໂຕເລີຍ ນ້ອງກໍໄດ້ບັດນີ້ ສະບາຍບັດນີ້. ນີ້ຫ້ອງພໍ່ແມ່. ໂດຍ. ຄວາມຍາວ ຄວາມກວ້າງກໍສ່ຳກັນພີ່ນ້ອງເອີຍ. ຄວາມກວ້າງອີ່ຫຍັງກໍສ່ຳກັນເບິດ. ນ້ອງກໍເລີຍບໍ່ໄດ້ໄປຮັບຈ້າງບໍ່ຊ່ວງນີ້? ໄດ້ໄປແລ້ວ. ບໍ່. ແມ່ກໍບໍ່ໄດ້ໄປບໍ່? ຖ້າມີເຂົາຈ້າງກໍໄປ. ໄດ້ ອ້າຍນັ້ນ ຂ້ອຍເຫັນລາວມາຫາຢູ່ມື້ກີ້ນີ້. ໃຜ? ລາວຈອດລົດຢູ່ຫັ້ນນະ ລາວວ່າມື້ອື່ນໄປເກັບກາເຟເດີລາວ. ມາຫາຢູ່ ແຕ່ວ່ານ້ອງຍັງໄປບໍ່ໄດ້ ເພາະວ່າເຮັດເຮືອນ. ບໍ່ ແມ່ລາວນະ ບາງທີແມ່ລາວໄປຫາເກັບກາເຟ ມື້ອື່ນເຫັນອ້າຍນັ້ນລາວວ່າຈອດຢູ່ຫັ້ນມື້ກີ້ນີ້. ໄປບໍ່ ໄປຫາບ່າວຕຽງ ໄປບໍ່? ຢູ່ໃສ? ຢູ່ຫານ້ອງບອງ ໄປບໍ່? ແລ້ວແຕ່ສະດວກເນາະ. ໄປກໍໄດ້. ຮະ? ໄປກໍໄດ້. ສະດວກຢູ່ບໍ່ລະ? ສະດວກຢູ່. ອໍ ຊ່າງຕູນ ຊ່າງຕູນແທກເອງບໍ່ນີ້? 78 ເກືອບ 90 ນີ້ຂະໜາດມັນ ຂະໜາດນ້ອຍ. ໄປຫານ້ອງກັນ ນ້ອງບອງໄປ ໄປ ເຈີກັນຢູ່ຫັ້ນແລ້ວກໍແລ້ວໄປ ໄປ ໄປ ປະຕູນ. ງາມ ບອກໄດ້ເລີຍວ່າຄັກ. ນີ້ຄັນໄດກໍພໍດີງາມເລີຍຕົວນີ້ເນາະ. ນີ້ເກືອບສ່ຳກັນ ຄັນໜຶ່ງ ສອງ ສາມ ສີ່ ຫ້າ ໝົດດາກັນໜຶ່ງ ບັນໄດຫ້າຂັ້ນ ດາກັນໜຶ່ງ. ສຸດຍອດ ສຸດຍອດເລີຍ. ໄປ. ມາທາງຫຼັງເລີຍ ຕື່ນເດ້. ເດີນມາຫາເດີ ເຫັນບໍ່? ພານ້ອງເຕໄປຫານ້ອງບອງ ນ້ອງເອີຍ ເຈີກັນຍານເລີຍ. ມື້ນີ້ກໍທີມງານເຮົາມາຄ່ຳໄປໜ້ອຍ ເພາະວ່າໄປຫານ້ອງເດີມແດ່ ນ້ອງສາລີແດ່ ນ້ອງຫານແດ່. ມາຈົບທີ່ບ້ານນ້ອງກະເດີຍກັບນ້ອງບອງ ພີ່ນ້ອງເອີຍ. ປາດໂທ້ ຕົວອະໄລ? ໄມ່ໃຊ່ຕົວອະໄລ ຕົວແປກໆ. ໂທ້ ບໍ່ໄດ້ເປັນຫຍັງທີ່ສຽງເພງຫັ້ນບໍ່? ບໍ່ ບໍ່ເປັນຫຍັງ. ນີ້ແຫຼະ ເພງນີ້ແຫຼະຕິດລິຂະສິດ. ເພງທອງດຳນີ້ແຫຼະຕິດລິຂະສິດ. ພວກດັງໆ ລິຂະສິດມີຢູ່ແລ້ວພວກນີ້. ບ່າວຕູນດັງຄືກັນເດ້ ມີບໍ່ລິຂະສິດ? ອ້າຍ ບ່າວຕູນເອີຍ ມີບໍ່? ບ່າວຕູນແຮ່ງດັງ ມີບໍ່ລິຂະສິດ? ນີ້ແຫຼະ ລິຂະສິດບ່າວຕູນ. ຮ້າຍ ພີ່ນ້ອງເອີຍ ມາຄ່ຳແດ່ຈັກໜ້ອຍມື້ນີ້. ໂອ້ໂຕ ຍາມແລງກໍຈະຍັງຫຼິ້ນເນາະ ແມ່ນບໍ່? ໂອ້ ເຂົາຫຼິ້ນຢາງເສີຍຍາມແລງ. ຂະໜາດວ່າເປັນສາວແລ້ວຍັງຫຼິ້ນໄດ້ນີ້. ປາດໂທ້ ພີ້ໆໆ ເອົາ ເຮັດ ເຮັດບາດນີ້. ເປັນສາວເລີຍ ເອົາ ເປັນສາວເລີຍ. ເອົາ ຜູ້ໃດ? ຍັງນ້ອຍແຕ່ໃຫຍ່ໄວ. ແຕ່ໂດດຕິ ໂດດ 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 ເອົາເຮັດ ເອົາ ແລງກໍເຮັດພີ່ນ້ອງເອີຍ ຄ່ຳຄືນກໍເຮັດ ບໍ່ຢູ່ບໍ່ນອນ ເອົາເຮັດບາດນີ້. ໂອ້ໂທ້ ໄປ ຮຶບ ປາດໂທ້ ມາມື້ນີ້ ພານ້ອງກະເດີຍມານີ້ເລີຍມື້ນີ້. ເພິ່ນກຳລັງຖ່າຍທຳບໍ່? ໄປ ຮະ ເພິ່ນກຳລັງຖ່າຍທຳ. ຂຶ້ນໄປເລີຍ ຕອນນີ້ກໍໄດ້ ໄປ ຂຶ້ນເລີຍຫວາ? ຂຶ້ນເລີຍກໍໄດ້ ເຈີກັນຢູ່ນີ້ແຫຼະ ໄປ. ຖ້າວ່າເຮົາໄປ ແຕ່ວ່າຖ້າບໍ່ຢາກໄດ້ ມັນຂາດເນາະ ມັນຈະຂາດບໍ່? ສະບາຍດີເດີນະບ່າວ. ສະບາຍດີລະ ສະບາຍດີ ສະບາຍດີ ສະບາຍດີເລີຍ ມານີ້ເລີຍເນາະ ມານີ້ເລີຍ ແຮງບໍ່? ເລີຍ ໄປ ຂອບຄຸນ ມາເລີຍ ມາຊັ້ນ ມາ ມາ. ລາວບ່າວວ່າຊິໄປຫຼິ້ນນຳຢູ່ ກໍດີແລ້ວຊັ້ນ ບໍ່ໄດ້ໄປ. ມາພີ້ກໍໄດ້ ມາ. ກ້ອງມັນບໍ່ ມາຮອດນີ້ເລີຍບາດນີ້ນີ້. ສະບາຍ ສະບາຍດີເດີ ສະບາຍດີ ສະບາຍດີ. ເປັນຈັ່ງໃດຄືມາຮອດພີ້? ຮະ ນ້ຳກະເດີຍ. ພາລາວມານີ້ເລີຍບາດນີ້. ເຈົ້າຮູ້ບໍ່ລາວມາພີ້? ຮູ້. ໃຜບອກເຈົ້າ? ອ້າຍອາຕູນກັບນະບ່າວ. ເອີຍ ບອກກູນີ້ ໂອ້ຍ ຊິໄປຊິໄພນ້ອງເພິ່ນຢູ່. ສະບາຍດີພີ່ນ້ອງ. ເພິ່ນບໍ່ໄດ້ເບິ່ງນີ້ເນາະ. ລາວບໍ່ໄດ້ເບິ່ງ. ລາວນອນຢູ່ຕິ ຢູ່ຫັ້ນລາວນອນຢູ່. ຮະ ນອນຊື່. ໂອ້ຍ ເຈີ ວ່າຊິໄປເຊີໄພນ້ອງເພິ່ນຢູ່ ແຕ່ວ່ານີ້ເຊີໄພບໍ່ໄດ້ແລ້ວ ນ້ອງບອງຮູ້ແລ້ວ ມີໂທລະສັບຢູ່. ນ້ອງສາລີກໍຮູ້ກ່ອນ ຕັ້ງແຕ່ອອກມາແຕ່ເຮືອນພຸ້ນ. ໂອ້ ຂໍວ່າເຊີໄພໃຜບໍ່ໄດ້ແລ້ວບາດນີ້ ເບິ່ງຄລິບເບິດແຫຼະ. ນ້ອງສາລີ ນ້ອງເດີມ ຮູ້ເບິດແຫຼະ. ແຕ່ກ່ອນບໍ່ມີໂທລະສັບເດ້ ເພິ່ນກະບໍ່ຮູ້ຫັ້ນນະ. ສະບາຍດີເດີບ່າວໂກເດີ. ໂດຍ. ຄືມືດແຕ່ເຫັນຮຸ່ງບໍ່ຂອງເຈົ້າ? ເຫັນ ເຫັນ. ໂອ້ ຫຼ້ອຍດີເນາະ. ບ່າວເມກລາວເຍືອງຢູ່ DJI ເດ້ ບ່າວເມກລາວເຍືອງຢູ່ ເຫັນຢູ່. ເປັນຈັ່ງໃດເຮືອນເຈົ້າ ຊິແລ້ວແຫຼະ? ຊິແລ້ວແລ້ວ. ມັນຊິໄດ້ຂຶ້ນພ້ອມກັນເລີຍບໍ່ຊັ້ນນີ້? ບ່າວຊິໄດ້ຢູ່ບາດດຽວໄດ໋ນີ້. ເນາະ ຂຶ້ນເຮືອນນ້ອງບອງ ຂຶ້ນເຮືອນນ້ອງກະເດີຍເລີຍບາດ. ມັນຈະບໍ່ໄດ້ລົງມາຫຼາຍລອບ. ດີນະ. ພີ່ນ້ອງເອີຍເນາະ ຍັງບໍ່ໄດ້ເຫັນເດ້ ບໍ່ດີຊິຕຽມບໍ່ທັນ. ບໍ່ມີຫຍັງ. ແມ່ນຢູ່ ມີແຕ່ເຮືອນ. ເຈົ້າເຮັດຫຍັງຊັ້ນນະ ຢູ່ສວນເຈົ້າ? ບໍ່ມີຫຍັງ. ຫຶ ບໍ່ມີຫຍັງ. ບໍ່ມີສວນ. ບໍ່. ແລ້ວບໍ່ມີສວນ ໄປປູກໃນຖົ່ວດິນບໍ່? ລົກລະເດ້. ລົກລະຕິ. ໂດຍ. ຫຼືວ່າບໍ່ມີຫຍັງ ເອົາມາຖົ່ວດິນແລ້ວມາຕົ້ມສູ່ເກັດກິນ. ແມ່ນໝົດຍາມແລ້ວບໍ່? ເບິດແລ້ວ ເບິດແລ້ວ ວ່າຫຍອກ ວ່າຫຍອກນ້ອງເພິ່ນຊື່ໆດອກ. ໂອ້ ພາກັນກິນເຂົ້ານ້ຳ ກິນເຂົ້ານ້ຳແລງແລ້ວບໍ່? ຍັງຢູ່ເດ້ ຫົວບັດນີ້. ຈັກຊື້ຫຍັງ ອ້າຍກໍຊື້ມາຝາກ ລາບໄກ່ບໍ່ ຫຼືລາບແນວກິນສຸກ. ເຈົ້າກິນຫຍັງໄດ້ນີ້? ປາຄືເກົ່າຕິ? ບໍ່ໄດ້ແວະຕະຫຼາດ ແມ່ນມື້ໜ້າ ປານ້ຳຂອງຫັ້ນ. ປານ້ຳຂອງອີກ ມັນຊິບໍ່ແລ່ນໄປປາກເຊພຸ້ນບໍ່? ປານ້ຳຂອງ ກໍໄດ້ ປານ້ຳຂອງແມ່ນບໍ່? ວ່າປານິນກໍຄືກິນໄດ້ຢູ່. ໄດ້ຢູ່ບໍ່ປານິນ? ບໍ່ໄດ້ບໍ່? ບໍ່ໄດ້. ໂດຍ. ປາດຸກເດ້? ບໍ່ໄດ້ ໄດ້ແຕ່ປານ້ຳຂອງ. ນີ້ ເອົາ ຕອນອ້າຍໄປລອຍ ນ້ອງໄປເກັບອັນນັ້ນຕະກີ້ໄດ້ຊະ ຄືວ່າກິນໄດ້ຢູ່. ອັນນັ້ນ ບໍ່ ອັນນັ້ນນ້ອງບໍ່ຮູ້. ກິນໄດ້ແຕ່ປານ້ຳຂອງກັບກົບ. ກົບ ປົ່ນກົບ. ໂອ້ ປາຂາວນີ້ກໍໄດ້ຢູ່ຕິ ປານ້ຳໜອງນ້ຳຫຍັງນະ ປາຂາວນະ. ໄດ້. ເພາະທີ່ຈິງມັນບໍ່ໜ້າຈະຜິດນະ ປາຂາວໄປ ເຂົາບໍ່ລ້ຽງ ປາປາກໄປຫຍັງຫັ້ນບໍ່? ແມ່ນ ປາປາກໄປ. ຍາກເນາະພີ່ນ້ອງເນາະ ເວລາເຮົາກິນຜິດນະ ມັນເປັນແນວໃດເນາະ? ເຈັບ ມັນເຈັບເລີຍ. ແມ່ນ. ໄກ່ກໍຜິດບໍ່? ຊ່ວງຊິຜິດ ຜິດບໍ່? ໄກ່ນີ້ຜິດ. ໝູເດ້? ຜິດຄືກັນ. ຜິດ. ຄັນວ່າກິນແລ້ວມັນແໜ້ນໜ້າອົກກັບມັນແໜ້ນຄໍ. ນະ. ຊີ້ນກໍຜິດເດ້. ຊີ້ນງົວນີ້ ຊີ້ນງົວຊີ້ນຄວາຍກໍຜິດບໍ່? ບໍ່ເຄີຍກິນບໍ່? ບໍ່ເຄີຍກິນ. ຈະວ່າຖືກບໍ່ຈັກ ກິນຊີ້ນເດີໂຍ ມີແຮງຍາວໆເດີໂຍເນາະ. ສານອາຫານເນາະ. ຊິວ່ານຳຢູ່ ບໍ່ເຄີຍກິນຊີ້ນ. ກິນຍາກ ເຮັດໄດ້ພີ່ນ້ອງ ແນວມັນກິນຍາກນີ້ ບໍ່ຕຽງກໍໄດ້. ຊິຊື້ຫຍັງມາຝາກ ກິນຂະໜົມນີ້ບໍ່ຜິດດອກວ່າ ຂະໜົມ ກິນໄດ້ບໍ່? ໄດ້ບໍ່? ບໍ່ເຄີຍກິນ. ບໍ່ເຄີຍກິນ. ອ້າຍກອກບໍ່ ຕົວ ເອົາມື. ເປັນແນວໃດ? ມັນເປັນແນວໃດຈິດໃຈເຈົ້າ ເວົ້າເບິ່ງດູ. ຄືບໍ່ຕຽງ. ໂອ້ ບໍ່ ແຕ່ເກົ່າເຈົ້າຖ່າຍໄປແນວນີ້ບໍ່? ບໍ່ ຂ້ອຍຖ່າຍກັນແນວນີ້ຄືກັນ. ໄປຖ່າຍມືນະ ແນວນີ້ຄືກັນ. ອ້າຍບໍ່ໂກຈ້ະ ບໍ່ໂກພີ. ບໍ່ໂກ. ບໍ່ລົງຖ່າຍຄືບໍ່ໄດ້ເປັນຫຍັງນະ. ບໍ່ ກໍທຳມະດານັ່ງໄປ. ບໍ່ໄດ້ຍິ້ມໄດ້ຫົວຫຍັງ. ບໍ່ປິດໜ້າໄວ້ກໍໜ້າຄືບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງຕິດເນາະ. ຈະວ່າອາຍໜ້າກໍບໍ່ ດີໃຈກໍເລີຍຫົວແລ້ວກໍ ຍິ້ມເລີຍ. ດີໃຈຢູ່ບໍ່ຂ້ອຍມາ? ດີໃຈ. ດີໃຈຕິ. ຈັກມື້ແລ້ວເຮົາບໍ່ໄດ້ເຈີກັນ ຈື່ຢູ່ບໍ່? ຈື່. ຈັກມື້ອະ? ພີ່ນ້ອງ ບໍ່ຈື່ອັນນີ້ ບໍ່ແນ່ຈິງອັນນີ້. ຈັກມື້ແລ້ວຂ້ອຍບໍ່ໄດ້ມາພີ້? ຫຼາຍເດືອນແລ້ວນະ. ຫຼາຍເດືອນແລ້ວ. ສອງສາມເດືອນ. ໂອ້ ສອງສາມເດືອນ. ສອງເດືອນ ສອງເດືອນ. ຮອດຢູ່ບໍ່ ສອງເດືອນ? ຮອດແລ້ວ ຮອດແລ້ວເນາະ. ສອງເດືອນປະມານນັ້ນ. ໂອ້ ສອງເດືອນປາຍ. ກໍແມ່ນເດ້ຊັ້ນນະ. ເພາະວ່ານ້ອງບອງຂຶ້ນກໍເດືອນປາຍ. ແຕ່ເຮົາເລື່ອນພຸ້ນເລື່ອນພີ້ອີກເນາະ. ແມ່ນ. ເມື່ອໄປເຮືອນີ້. ຕັ້ງແຕ່ເລີ່ມແມ່ບໍ່ຕຽງບໍ່ສະບາຍ ມັນ 20 ກວ່າມື້ແລ້ວເດ້. ແມ່ນ. ບໍ່ຕຽງບໍ່ໄດ້ໄປໃສ ພາແມ່ອອກເຂົ້າອອກເຂົ້າຢູ່ໂຮງໝໍກໍ 20 ປາຍມື້. ມັນຄືວ່ານັ້ນເນາະ. ໂຕ ເອົາ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ກໍ ໂອ້ໂຫ ບໍ່ຕຽງກໍໃຫ້ນ້ອງພິຈາລະນາເບິ່ງກໍໄດ້ເນາະ. ໂດຍ ວ່າຊິເອົາມື້ໃດກໍໄດ້ນະ ຄືອ້າຍກໍຄືວ່າແຫຼະ ກໍພາຍໃນອີກສອງສາມມື້ນີ້ຂ້າງໜ້ານີ້ ອ້າຍກໍຢູ່ຢູ່. ຖ້າມັນບໍ່ມີຫຍັງ ອ້າຍກໍຊິຢູ່ກວ່າຫັ້ນຊີ້ນະ ແຕ່ວ່າອັນນີ້ບອກໄວ້ກ່ອນ ຢ້ານວ່າ ເອົ້າ ບັດນ້ອງຫາມື້ໄດ້ແລ້ວ ບັດຊິຂຶ້ນ ບັດອ້າຍຄືກັບເມືອກ່ອນຊີ້ນະ ອ້າຍກໍເລີຍເວົ້າເຜື່ອໄວ້ວ່າມັນບໍ່ມີຄວາມແນ່ນອນຫັ້ນນະ. ລາງເທື່ອແບບລາວເມື່ອຍມາບາດດຽວ ລາງເທື່ອແບບພາເພິ່ນໄປຫາໝໍຊີ້ ອ້າຍກໍພາແລ່ນເມືອເລີຍນະ. ກາງຄືນອ້າຍກໍຕ້ອງເມືອຫັ້ນນະ ຕອນນັ້ນ ຖ້າບໍ່ມີຫຍັງອ້າຍກໍຊິຢູ່ໄປເລື້ອຍໆຫັ້ນແຫຼະ ປະມານນີ້. ໂດຍ. ມີແຕ່ວ່ານ້ອງຄຸຍກັນເບິ່ງວ່າມື້ໃດມັນຊິໂອເຄ ຖາມພີ່ຖາມນ້ອງເບິ່ງ ໃຫ້ມັນໂອເຄ ກະມື້ໃດກໍໄດ້ ໃຫ້ບໍ່ມີບັນຫາດອກ. ແມ່ນແລ້ວ. ວ່າຊິໄປເບິ່ງຢູ່ ວ່າຊິໄປຈອບເບິ່ງຢູ່ເຮືອນໃໝ່ເພິ່ນ ບໍ່ໂກກໍພາບຸກມາເລີຍ ບໍ່ແມ່ນຢ້ານນະນີ້ນະ. ບໍ່ ໄປກັບບ່າວຕູນ ໄປກັບບ່າວຕູນ. ຢ່າວ່າຢ້ານມັນມືດນະ ມືດນີ້ຍັງຢ້ານແລ້ວແຫຼະເພິ່ນນະ. ຍິ້ມເລີຍ ນ້ອງບອງກໍໄດ້. ດີໃຈບໍ່ໄດ້ເຮືອນໃໝ່? ໂດຍ ດີໃຈ. ດີແລ້ວພີ່ນ້ອງເອີຍ ມີຄວາມສຸກ. ແຕ່ກ່ອນກະນ້ອງເພິ່ນກະຢາກໄດ້ເຮືອນ ຢາກໄດ້ຊານເນາະ ໃຫ້ພໍ່ໃຫ້ແມ່ຢູ່. ຍັງຈື່ຢູ່ບໍ່ ເວົ້າກັບອ້າຍ? ໂດຍ. ຄວາມຝັນມີຫຍັງແດ່ ລອງເວົ້າເບິ່ງ. ໜຶ່ງແມ່ນຢາກໄດ້ເຮືອນ. ສອງ ຢາກໃຫ້ພໍ່ແມ່ມີຄວາມສຸກ. ສາມ ຢາກໃຫ້ເອື້ອຍເຊົາເຈັບ. ສີ່ ໄດ້ເຂົ້າສານ. ໂອເຄ ຕອນນີ້ໄດ້ຫຍັງແດ່ແລ້ວ? ໃນສີ່ຢ່າງນີ້ໄດ້ຫຍັງແດ່ແລ້ວ? ເຂົ້າ ຂົ້າສານກໍໄດ້ແລ້ວ. ເຂົ້າສານໄດ້ແລ້ວໜຶ່ງນີ້ ເຮືອນໄດ້ແລ້ວ. ໄດ້ແລ້ວ ພໍ່ແມ່ກໍຄວາມສຸກແລ້ວ. ມີຄວາມສຸກແລ້ວ. ໂດຍ. ເອີ ຍັງເຫຼືອຢ່າງດຽວບັດນີ້. ໂດຍ. ໂອ້ ຍັງເອື້ອຍເນາະ. ໂດຍ. ໂອ້ ຖ້າເອື້ອຍເຊົານີ້ຈົບເລີຍຄວາມຝັນແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ເອົ້າ ເຮັດຈັ່ງໃດເດບາດນີ້? ເອີ ຊິໃຫ້ເອື້ອຍເຊົາ ຊິຫາຫຍັງມາໃຫ້ກິນບາດນີ້ເນາະ? ມີຢາວິເສດບໍ່ ສົ່ງມາແດ່. ເອີ ບໍ່ຕູນ ບໍ່ມີບໍ່ ບ້ານຢານີ້ນີ້? ເອີ ພີ່ນ້ອງເອີຍ ແຕ່ວ່າກໍໄຄຂຶ້ນ ນ້ອງໄປຕະຫຼາດ ນ້ອງມີລົດວ່າຊັ້ນ ມີລົດຈັກ ເຫັນຄົນຍ່າງຕາກຝົນຢູ່ ເຂົາກໍມີຄວາມທຸກແຫຼະ. ສົມມຸດວ່າເຫັນນ້ອງກະເດີຍ ສົມມຸດວ່າບໍ່ຮູ້ຈັກກັນເດ້ ນ້ອງກໍອາດຈະຖາມວ່າໄປໃສນ້ອງ ນັ້ນນີ້ ໄປ ເມືອນຳເອື້ອຍ ເອື້ອຍໄປສົ່ງ ນີ້ກໍໃຫ້ແລ້ວນີ້ ໃຫ້ຄວາມສຸກແກ່ນ້ອງເພິ່ນ ແລະເພິ່ນບໍ່ໄດ້ຍ່າງມາເດ້ ນີ້ກໍໃຫ້ຄືກັນ. ການໃຫ້ຂອງເຮົານະ ບໍ່ໄດ້ວ່າຊິ ເອີ ເຮົາຕ້ອງເອົາເງິນເອົາຄຳໃຫ້ກໍບໍ່ ເຮົາມີສ່ຳໃດເຮົາກໍໃຫ້ສ່ຳນັ້ນ. ນ້ອງໄປຫາໜໍ່ໄມ້ ສົມມຸດວ່ານ້ອງໄດ້ຫຼາຍ ນ້ອງແບ່ງກໍໃຫ້ແລ້ວ ໃຫ້ແບ່ງກັນກິນນີ້ ນີ້ກໍໃຫ້ແລ້ວ. ນ້ອງແກງມາເຕັມໝໍ້ໜຶ່ງ ນ້ອງເອີ້ນຄົນມາ ນ້ອງແບ່ງໃຫ້ຄົນນັ້ນຄົນນີ້ກໍໃຫ້ຄືກັນ. ນີ້ແຫຼະ ຄືເປັນການບໍ່ຂີ້ຖີ່ຂອງເຮົາ. ບາງຄົນຫາວ່າແກງເຕັມໝໍ້ກໍຢ່ານະ ບໍ່ຢາກໃຫ້ໃຜກິນນີ້ ກິນຜູ້ດຽວຢູ່ເຮືອນນີ້ ນັ້ນຄືຂີ້ຖີ່ ກໍບໍ່ດີປານໃດຫັ້ນນະ. ສິ່ງທີ່ດີທີ່ສຸດນະຄືມີແຕ່ໃຫ້ ແຕ່ກໍບໍ່ໄດ້ວ່າທີ່ ເຮົາບໍ່ມີເຮົາກໍຊິໃຫ້ຈົນເຮົາທຸກກໍບໍ່ແມ່ນດອກ. ເຮົາກໍບິແບ່ງຫັ້ນນະ ເຮົາພໍມີສ່ຳໃດສ່ຳໜຶ່ງກໍແບ່ງກັນ. ມັນບໍ່ມີໃຜດອກຊິມັກຄົນຂີ້ຖີ່ແມ່ນບໍ່? ນ້ອງມັກບໍ່? ສົມມຸດວ່າ ເອີ ໄປສົມມຸດວ່າພີ່ນ້ອງມີແນວກິນບັກຫຼາຍ ເຮົາພັດບໍ່ມີ ແຕ່ວ່າບໍ່ເຄີຍໃຫ້ເຮົາເລີຍ ເຮົາກໍບໍ່ມັກຄືກັນນັ້ນແຫຼະ. ເອີ ເພາະສະນັ້ນເຮົາບໍ່ມັກຄົນຂີ້ຖີ່ ເຮົາກໍບໍ່ຂີ້ຖີ່ ຄົນອື່ນກໍບໍ່ມັກເຮົາຂີ້ຖີ່ຄືກັນ ແມ່ນບໍ່? ເອີ ປະມານນັ້ນ ຄືກັນນີ້ແຫຼະ ໃຊ່ ນ້ອງບໍ່ມັກຄົນໜ້າບູດແມ່ນບໍ່? ໂດຍ. ເອີ ເຮົາກໍບໍ່ໜ້າບູດໃສ່ເຂົາ ເຮົາກໍຍິ້ມໃຫ້ເຂົາຫັ້ນນະ ເພາະເຂົາກໍບໍ່ມັກເຮົາໜ້າບູດຄືກັນ. ນັ້ນແຫຼະ ເຮົາບໍ່ມັກສິ່ງໃດ ເຮົາກໍບໍ່ເຮັດສິ່ງນັ້ນໃຫ້ເຂົາ ປະມານນີ້. ເອີ ອັນນີ້ບໍ່ມັກນີ້ ສາວອັນນີ້ ບ່າວອັນນີ້ໜ້າບູດໃສ່ ບໍ່ເວົ້ານຳ ເຈົ້າຂອງກໍໜ້າບູດອີກ. ເຮົາຕ້ອງມາຈາກເຮົາກ່ອນ. ໄປ ສາມີແຕ່ນັ້ນແຫຼະເນາະ ເວົ້າຫຼາຍຈົນ ໂດຍ ນ້ອງເພິ່ນຊິເດິກຊິດື່ນ ໄດ້ທັນໄດ້ກິນເຂົ້າກິນນ້ຳຊະ. ມີແຕ່ຊິກັບໄປຫາພັກຫາຜ່ອນກ່ອນ. ມີແຕ່ວ່າແນວໃດກໍໂທຫາເດີ. ໂດຍ. ເອີ ໂທບອກທາງໃຜກໍໄດ້ ເອີ ທາງເຟສ ທາງອ້າຍກໍໄດ້ ເຫັນນ້ອງເພິ່ນທັກໄປຢູ່ຕອນແມ່ບໍ່ຕຽງບໍ່ສະບາຍເນາະ. ຂອງນ້ອງບໍ່ ຫຼືວ່າເຟສໃຜ? ນ້ອງເອງ. ເອີ ເພິ່ນສົ່ງໃຫ້ ສົ່ງກຳລັງໃຈເນາະ. ຊ່ວງແມ່ບໍ່ຕຽງເປັນໜັກໆຫັ້ນແຫຼະ ວ່າສູ້ໆເດີ ໃຫ້ເຊົາໄວໆ ວ່າຊັ້ນ ພີ່ນ້ອງເນາະ. ບໍ່ຕຽງກໍ ໂອ້ ຂອບມຸກຂອບໃຈເບິດສູ່ຜູ້ສູ່ຄົນຫັ້ນແຫຼະ ກຳລັງໃຈຢ່າງລົ້ນຫຼາມ ພີ່ນ້ອງເອີຍ ສົ່ງມາໃຫ້ກຳລັງໃຈ. ກະຍອມຮັບວ່າ ໂອ້ ຊ່ວງນັ້ນກໍຄິດໜັກຢູ່ ບໍ່ຕຽງກໍ ເພາະວ່າລາວກໍເປັນແຮງນະ ສູ່ແມ່ເພິ່ນກໍໄດ້ ບໍ່ຈັກຄວາມຊິເຮັດເລີຍ. ຜູ້ນັ້ນຜູ້ນີ້ກໍສົ່ງມາບອກຢ່າງລົ້ນຫຼາມເລີຍ ພີ່ນ້ອງເອີຍເນາະ. ກໍເຮົາກໍອັນນັ້ນຫານີ້ຫານີ້ມາກິນ ລາວກໍໄຄໆຂຶ້ນແດ່ຈັກໜ້ອຍແລ້ວ. ຕອນນີ້ກໍໄດ້ ກໍເລີຍລົງມາຢ້ຽມຢາມທັງນ້ອງໆເພິ່ນທາງໃຕ້ນີ້ແຫຼະ. ຟັງເບິ່ງ ຖ້າບໍ່ມີຫຍັງເກີດຂຶ້ນກໍສີ່ຫ້າມື້ພຸ້ນແຫຼະ ບໍ່ຕຽງກໍຊິກັບເມືອ ພີ່ນ້ອງເອີຍ. ຖ້າມັນເກີດເຫດບໍ່ຄາດຄິດ ເຮົາກໍຈະໄດ້ກັບກ່ອນເນາະ. ໂດຍ. ລຸ້ນໄປນຳກັນເນາະ. ໂດຍ. ຕັ້ງນີ້ຕຽມເຄື່ອງຂຶ້ນເຮືອນຢູ່ຕອນນັ້ນ ຊິງເມືອ ອ້າວ ຮຽບຮ້ອຍ ບໍ່ແນ່ເດ້ເນາະ. ແບບວ່າຄ້າຍວ່າລາວເມື່ອຍ ເມື່ອຍບາດດຽວນະ ມັນກ່ຽວກັບຫົວໃຈພຸ້ນນະ ເມື່ອຍວອຍໆລົງບາດດຽວນະ ຄືໃຈຊິຂາດນີ້ນະ. ໃຈຜິວໜັງເນາະ. ແມ່ນ. ເອີ ເຮົາ ຫົວໃຈ ຢ້ານຫົວໃຈລົ້ມເຫຼວ. ແມ່ນ ແມ່ນ ບາດດຽວເລີຍນະ ເຮົາ ແບບຂຶ້ນບາດດຽວຕອນນັ້ນເຮົາບໍ່ຮູ້. ກໍຟັງໄປ ລຸ້ນໄປນຳກັນເນາະ. ໂດຍ. ເອີ ໄປ ອ້າຍເມືອກ່ອນເດີບັດນີ້ເດີ. ໂດຍ ໂດຍ ຂໍຂອບໃຈຫຼາຍໆເດີນ້າບ່າວທີ່ຊື້ມາຝາກຂະໜົມ ແລະ ຊື້ເຄື່ອງຂອງກິນຂອງຢາກມາໃຫ້. ໂດຍ. ແລ້ວກໍຂໍໃຫ້ແມ່ຂອງນ້າບ່າວເຊົາເຈັບໄວໆ ຈາກໂລກໄພໄຂ້ເຈັບ ຂໍໃຫ້ສິ່ງສັກສິດ ແລະ ຈົ່ງມາ ປົກປັກຮັກສາຄຸ້ມຄອງຄອບຄົວຂອງນ້າບ່າວເດີ. ໂດຍ ສາທຸ ສາທຸ. ທາງນ້ອງກໍຄືກັນເນາະ ຂໍໃຫ້ມີແນວດີໆເຂົ້າມາໃນຄອບໃນຄົວ ບາດນີ້ຂຶ້ນເຮືອນໃໝ່ແລ້ວກະ ອີຫຍັງກໍໃຫ້ໄດ້ໃໝ່ເບິດເລີຍ ສິ່ງທີ່ມັນບໍ່ດີກໍຖິ້ມໄປ ໃຫ້ມີແຕ່ສິ່ງດີໆເຂົ້າມາເນາະ. ເອື້ອຍກໍໃຫ້ຊ່ວງໃຫ້ເຊົາເນາະ ໃຫ້ດີໃຫ້ເຊົາໄວໆເດີ ບາດນີ້ຈະໄດ້ມີຄວາມສຸກຄອບຄົວກໍໄດ້. ໄປກັບກ່ອນເດີ ຍາຍ ຍິ້ມດູ ຍິ້ມ ຍິ້ມກໍບໍ່ຍິ້ມ ໂອ້ຍ ເຈ້ລອຍເລີຍ ຊຶ້ງຂະໜາດ ຟັງແລ້ວຊຶ້ງເລີຍ. ໄປລະ ລົງໄປທາງລຸ່ມ ລະເບົາຊິເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະ ຫຼັງຈາກທີ່ພານ້ອງກະເດີຍມາຫາຢູ່ທີ່ເຮືອນນ້ອງບອງເນາະ ພີ່ນ້ອງເນາະ ກໍເລີຍເຈີກັບທາງບ່າວຕຽງເນາະ ພີ່ນ້ອງເນາະ. ໄດ້ເຈີກັນຢູ່ນີ້ເລີຍພີ່ນ້ອງເອີຍ ພໍ້ກັນຢູ່ນີ້ເນາະ ພີ່ນ້ອງເນາະ. ກະທາງບ່າວຕຽງເພິ່ນກະປຶກສາ ຫຼືວ່າທາງນ້ອງບອງເພິ່ນກະປຶກສາວ່າຊິຂຶ້ນບ້ານມື້ໃດ ກະໄດ້ຟັງລຸ້ນຟັງເບິ່ງນຳກັນພີ່ນ້ອງເອີຍເນາະ ເພາະວ່າທາງບ່າວຕຽງເພິ່ນຊິລົງມາປະມານ 5 ມື້ນີ້ແຫຼະພີ່ນ້ອງເອີຍ 5-6 ມື້ນີ້ແຫຼະເນາະ. ຖ້າວ່າບໍ່ມີຫຍັງການປ່ຽນແປງແມ່ນວ່າ 5 ມື້ພີ່ນ້ອງ ຖ້າວ່າມີຫຍັງການປ່ຽນແປງເພິ່ນຈະໄດ້ຕີກັບເມືອບ້ານພີ່ນ້ອງ ເພາະວ່າແມ່ເພິ່ນຍັງແບບວ່າຍັງໄຄແນ່ໜ້ອຍໜຶ່ງ ເພິ່ນວ່າເນາະ ພີ່ນ້ອງເນາະ. ຄລິບນີ້ກໍຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ລາບໃຫ້ລື່ນເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.